ຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 4 ປະຕິຮູປະເທສະວາໂສຈະ. ຕົ້ນໂພຕົ້ນໄຮ ຫາກປູກໄວ້ໃນກະຖາງ ເຖິງຈະບໍ່ຕາຍກໍຕ້ອງເປັນຕົ້ນໄມ້ທີ່ຈ່ອງຈ່ອຍ, ແຕ່ຫາກນຳໄປປູກບ່ອນດິນດີ, ມີສະຖານທີ່ກວ້າງຂວາງ, ມີນ້ຳດິນອຸດົມສົມບູນດີ, ກໍຈະໃຫຍ່ສູງຂຶ້ນເລື້ອຍໆ, ກາຍເປັນຕົ້ນໄມ້ໃຫຍ່ແຜ່ງ່າກິ່ງກ້ານສາຂາໄດ້ເຕັມທີ່. ເຊັ່ນກັນກັບຄົນເຮົາ, ຫາກຕົກຢູ່ໃນສິ່ງແວດລ້ອມທີ່ບໍ່ດີ, ເຖິງຈະມີຄວາມຮູ້ຄວາມສາມາດ ກໍຍາກທີ່ຈະເອົາດີໄດ້, ແຕ່ຫາກຢູ່ໃນຖິ່ນທີ່ເໝາະສົມແລ້ວ ກໍສາມາດສ້າງຄວາມຈະເລີນຄວາມກ້າວໜ້າໄດ້ໂດຍງ່າຍ. ຖິ່ນທີ່ເໝາະສົມນັ້ນໝາຍຄວາມວ່າຢ່າງໃດ? ຖິ່ນທີ່ເໝາະສົມໝາຍເຖິງຖິ່ນທີ່ມີສິ່ງແວດລ້ອມທີ່ດີ, ບໍ່ເປັນພິດເປັນໄພຕໍ່ສຸຂະພາບຮ່າງກາຍ ແລະ ຈິດໃຈ. ຍິ່ງກວ່ານັ້ນຍັງສະໜັບສະໜູນໃຫ້ຜູ້ຕ້ອງອາໄສສາມາດປະກອບກິດຈະການວຽກງານໃນໜ້າທີ່ທີ່ເປັນສຳມາອາຊີບ ໃຫ້ຈະເລີນກ້າວໜ້າໄດ້ໂດຍງ່າຍ ແລະ ສະສົມຄຸນງາມຄວາມດີໄດ້ໂດຍເຕັມທີ່. ຖິ່ນທີ່ເໝາະສົມມີຄວາມໝາຍກວ້າງຂວາງ, ຄວບຄຸມເຖິງຖິ່ນຖານທີ່ຢູ່ໃນທຸກລະດັບ ເຊັ່ນ ເຮືອນທີ່ຢູ່ອາໄສ, ບ້ານ, ໂຮງຮຽນ, ສະຖານທີ່ເຮັດວຽກ, ຊຸມຊົນທີ່ເຮົາຢູ່, ບ່ອນເຮົາຕັ້ງຖິ່ນຖານ, ເຂດ, ເມືອງ, ແຂວງ, ປະເທດ, ທະວີບ ເປັນຕົ້ນ. ວິທີຢູ່ໃນຖິ່ນທີ່ເໝາະສົມ. ໜຶ່ງ, ເລືອກທີ່ຢູ່ທີ່ເຮັດວຽກທີ່ເໝາະສົມ. ເຮົາຄວນສະແຫວງຫາຖິ່ນທີ່ເໝາະສົມຢູ່ອາໄສໃຫ້ໄດ້ຈຶ່ງຈະຈະເລີນ, ເຊັ່ນ ສະແຫວງຫາໂຮງຮຽນດີໆ, ເຮັດວຽກດີໆ, ສະຖານທີ່ປຸກເຮືອນດີໆ, ຈະບວດກໍຕ້ອງຫາວັດດີໆ. ສອງ, ພັດທະນາທີ່ຢູ່ທີ່ເຮັດວຽກໃຫ້ເປັນຖິ່ນທີ່ເໝາະສົມ. ບໍ່ວ່າເຮົາຈະໄປຢູ່ໃສ, ຢູ່ສະຖານທີ່ໃດກໍຕາມ, ຕ້ອງພະຍາຍາມພັດທະນາຖິ່ນທີ່ຢູ່ໃຫ້ເປັນຖິ່ນທີ່ເໝາະສົມຢ່າງເຕັມຄວາມສາມາດ. ບໍ່ວ່າຈະເປັນເຮືອນທີ່ເຮົາຢູ່, ສະຖານທີ່ທີ່ເຮົາເຮັດວຽກ, ຊຸມຊົນທີ່ເຮົາພັກພາອາໄສກໍຕາມ, ໂດຍຍຶດຫຼັກການພັດທະນາໃຫ້ເປັນຖິ່ນທີ່ເໝາະສົມດັ່ງນີ້. ລັກສະນະຂອງຖິ່ນທີ່ເໝາະສົມ. ໜຶ່ງ, ອາວາດເປັນທີ່ສະບາຍ, ໝາຍເຖິງເປັນບ່ອນທີ່ມີສະພາບທາງພູມປະເທດທີ່ດີ. ຖ້າເປັນເຮືອນກໍຕ້ອງມີຕົ້ນໄມ້ເປັນຮົ່ມເປັນເງົາເຢັນສະບາຍ, ນ້ຳໄຟສະດວກ. ຖ້າເປັນໂຮງຮຽນກໍຕ້ອງມີສຸຂະລັກສະນະທີ່ດີ, ມີອາກາດຖ່າຍເທສະດວກ, ບໍ່ມີສຽງອຶກກະທຶກຄຶກໂຄມ, ມີບໍລິເວນກວ້າງຂວາງ, ມີເດີ່ນກິລາ. ຖ້າເປັນທີ່ຕັ້ງຮ້ານຄ້າກໍຕ້ອງເປັນບໍລິເວນທີ່ຢູ່ໃນເຂດຊຸມຊົນ, ການຄົມມະນາຄົມຂົນສົ່ງສະດວກສະບາຍ. ຖ້າເປັນແຂວງ ຫຼື ຕ່າງແຂວງ ຕ້ອງເປັນບໍລິເວນທີ່ມີພູມຖານຕັ້ງທີ່ດີ, ເຊັ່ນ ບໍ່ສູງ, ບໍ່ຕ່ຳເກີນໄປ, ບໍ່ໜາວ, ບໍ່ຮ້ອນຈົນເກີນໄປ ເປັນຕົ້ນ. ສອງ, ອາຫານເປັນທີ່ສະບາຍ, ເປັນບໍລິເວນທີ່ສາມາດຈັດຫາອາຫານການກິນໄດ້ສະດວກສະບາຍ, ອາດຈະຢູ່ໃກ້ຕະຫຼາດ, ບໍລິເວນທີ່ມີການກະສິກຳສາມາດຜະລິດໄດ້ດ້ວຍຕົນເອງ. ສາມ, ບຸກຄົນເປັນທີ່ສະບາຍ, ບໍລິເວນທີ່ຢູ່ອາໄສບໍ່ມັກມີນັກເລງ, ອັນຕະພານ, ໂຈນຜູ້ຮ້າຍອັ່ງອໍ. ຄົນສ່ວນຫຼາຍທີ່ຢູ່ໃນບໍລິເວນນັ້ນເປັນຄົນດີ, ມີສິນລະທຳ, ມີວິໄນ, ໃຝ່ຫາຄວາມຈະເລີນກ້າວໜ້າ. ສີ່, ທຳມະເປັນທີ່ສະບາຍ, ໃນທາງໂລກ ໝາຍເຖິງໃນຖິ່ນນັ້ນມີໂຮງຮຽນ, ສະຖານທີ່ສຶກສາສຳລັບໃຫ້ຄວາມຮູ້ໄດ້ເປັນຢ່າງດີ, ລວມທັງມີຫຼັກການໃນການປົກຄອງທີ່ດີ. ໃນທາງທຳ ໝາຍເຖິງໃນຖິ່ນນັ້ນມີພະພິກສຸສົງ ຫຼື ຄາລະວາດຜູ້ຮູ້ທຳມະເປັນບັນດິດ, ສາມາດໃຫ້ການອົບຮົມສັ່ງສອນສິນລະທຳໄດ້ເປັນຢ່າງດີ. ຫຼື ໃນຖິ່ນທີ່ມີພະພຸດທະສາສະໜາແຜ່ໄປເຖິງ, ສາມາດໃຫ້ທານ, ຮັກສາສິນ, ຟັງທຳມະເທດສະໜາ, ຈະເລີນສະມາທິພາວະນາໄດ້ເປັນຢ່າງດີ. ລຳດັບຄວາມສຳຄັນຂອງປັດໄຈສີ່ ອົງປະກອບຂອງຖິ່ນທີ່ເໝາະສົມ, ດັ່ງໄດ້ກ່າວມາແລ້ວທັງສີ່ປະການ, ຈັດລຽງລຳດັບຕາມຄວາມເໝາະສຳຄັນໄວ້ດັ່ງນີ້: ທຳມະເປັນທີ່ສະບາຍສຳຄັນອັນດັບໜຶ່ງ, ບຸກຄົນເປັນທີ່ສະບາຍສຳຄັນອັນດັບສອງ, ອາຫານເປັນທີ່ສະບາຍສຳຄັນອັນດັບສາມ, ອາວາດເປັນທີ່ສະບາຍສຳຄັນອັນດັບສີ່. ເພາະເຖິງແມ່ນວ່າອາວາດຈະບໍ່ເປັນທີ່ສະບາຍ, ແຕ່ຖ້າຫາກມີອາຫານອຸດົມສົມບູນກໍຍັງພໍຢູ່ໄດ້, ຫຼືຖ້າອາວາດ ແລະ ອາຫານບໍ່ເປັນທີ່ສະບາຍ, ແຕ່ບຸກຄົນເປັນທີ່ສະບາຍແລ້ວກໍສາມາດປັບປຸງອາຫານ ແລະ ອາວາດໃຫ້ເປັນທີ່ສະບາຍໄດ້. ແຕ່ບຸກຄົນຈະເປັນທີ່ສະບາຍກໍຕ້ອງມີທຳມະເປັນທີ່ສະບາຍໃນໃຈເສຍກ່ອນ. ຕົວຢ່າງເຊັ່ນ ປະເທດຍີ່ປຸ່ນທີ່ມີພື້ນທີ່ເປັນດອນ, ມີໄພທຳມະຊາດຈາກພາຍຸພັດ, ພູເຂົາໄຟລະເບີດຢູ່ເລື້ອຍໆ, ພື້ນທີ່ກໍໜ້ອຍ, ອາວາດບໍ່ເປັນທີ່ສະບາຍ. ແຕ່ດັ້ງເດີມອາຫານການກິນກໍບໍ່ພຽງພໍ, ອາຫານບໍ່ເປັນທີ່ສະບາຍ, ແຕ່ເນື່ອງຈາກປະຊາກອນມີປະສິດທິພາບ, ດຸໝັ່ນຂະຫຍັນພຽນ, ມີວິໄນ, ສະແຫວງຫາຄວາມກ້າວໜ້າ, ບຸກຄົນເປັນທີ່ສະບາຍ ແລະ ມີຫຼັກການໃນການປົກຄອງທີ່ດີ, ມີຄວາມຮັກຊາດ, ທຳມະໃນທາງໂລກເປັນທີ່ສະບາຍ, ຈຶ່ງເປັນຜົນໃຫ້ປະເທດຍີ່ປຸ່ນມີການພັດທະນາຈະເລີນຮຸ່ງເຮືອງ ຈົນເປັນມະຫາອຳນາດທາງເສດຖະກິດ. ສ່ວນບາງປະເທດມີສະພາບພູມປະເທດທີ່ດີ, ບໍ່ມີໄພທຳມະຊາດທີ່ຮຸນແຮງ, ອາວາດເປັນທີ່ສະບາຍ, ອາຫານການກິນອຸດົມສົມບູນ, ອາຫານເປັນທີ່ສະບາຍ, ແຕ່ສິ່ງທີ່ຍັງຂາດກໍຄື ປະຊາກອນຍັງຂາດການອົບຮົມ, ຂາດການຮ່ຳຮຽນອັນຖືກຕ້ອງ, ຍັງມີຄວາມມານະພາກພຽນບໍ່ພຽງພໍ, ປະກອບກັບລະບົບການປົກຄອງຍັງຂາດການພັດທະນາ. ເຖິງແມ່ນຈະມີພະທຳຄຳສັ່ງສອນຂອງພະຊິນນະວອນສຳມາສຳພຸດທະເຈົ້າ, ມີພະພຸດທະສາສະໜາເປັນເຄື່ອງຍຶດໝັ້ນທາງຈິດໃຈ, ແຕ່ຍັງເຫັນຄວາມສະດວກສະບາຍສ່ວນຕົວຢູ່ຫຼາຍ, ຍັງບໍ່ນຳເອົາພະທຳຄຳສັ່ງສອນຂອງພະສຳມາສຳພຸດທະເຈົ້າມາປະພຶດປະຕິບັດຫຼາຍເທົ່າທີ່ຄວນ, ຈຶ່ງເຮັດໃຫ້ຄວາມຈະເລີນຂອງປະເທດນັ້ນຍັງບໍ່ທັນປະເທດອື່ນ. ດັ່ງນັ້ນ, ຖ້າປະຊາກອນທັງຫຼາຍຮ່ວມແຮງຮ່ວມໃຈກັນໃນການພັດທະນາຕົນເອງໃຫ້ເປັນຄົນດີ, ມີລະບຽບວິໄນ, ມີຄວາມເຂັ້ມແຂງໝັ່ນພຽນ, ໃຝ່ຫາຄວາມກ້າວໜ້າຢູ່ສະເໝີ, ນຳເອົາຫຼັກທຳມະໃນພະພຸດທະສາສະໜາມາປະພຶດປະຕິບັດ, ກໍເປັນທີ່ຫວັງໄດ້ວ່າ ປະເທດຊາດນັ້ນຈະມີຄວາມຈະເລີນຮຸ່ງເຮືອງກ້າວເທົ່າທຽມກັບປະເທດອື່ນ. ຂໍ້ເຕືອນສະຕິ. ໃນຫຼາຍໆປະເທດມີຄວາມຈະເລີນໃນດ້ານວັດຖຸຫຼາຍ, ປະຊາຊົນໄດ້ຮັບຄວາມສະດວກສະບາຍໃນເລື່ອງອຸປະໂພກບໍລິໂພກ, ຫາວຽກເຮັດງານທຳໄດ້ງ່າຍໆ, ເກັບທ້ອນເງິນຄຳໄດ້ຫຼາຍ, ເບິ່ງຮູບພາຍນອກແລ້ວເປັນຕາໄປຢູ່ອາໄສແທ້ໆ, ແຕ່ບໍ່ເປັນຕາຢູ່ເລີຍ, ເພາະທຳມະບໍ່ເປັນທີ່ສະບາຍ. ໂອກາດທີ່ຜູ້ຢູ່ອາໄສຈະສ້າງຄວາມກ້າວໜ້າທາງດ້ານຈິດໃຈ, ໂອກາດທີ່ຈະສ້າງບຸນບາລະມີມີໜ້ອຍ. ຄົນຢູ່ໃນປະເທດເຫຼົ່ານັ້ນຕື່ນເຊົ້າຂຶ້ນມາກໍຄິດເຖິງແຕ່ວຽກການ, ບໍ່ເຄີຍນຶກເຖິງການເຮັດບຸນເຮັດທານ, ການຮັກສາສິນ ຫຼື ການເຮັດສະມາທິພາວະນາເລີຍ, ຫຼື ບາງເທື່ອກໍນຶກເຖິງ ແຕ່ບໍ່ມີໃຜແນະນຳໃຫ້. ດັ່ງນັ້ນ, ເຖິງຈະມີຊີວິດຢູ່ກໍຄືກັບຄົນທີ່ຕາຍແລ້ວ, ຄືຕາຍໄປແລ້ວຈາກຄຸນງາມຄວາມດີ. ໃນປະເທດເຮົາ, ເຖິງແມ່ນວ່າຄວາມຈະເລີນທາງດ້ານວັດຖຸຍັງບໍ່ເທົ່າທັນປະເທດອື່ນ, ແຕ່ດ້ານທຳມະຍັງພໍມີຢູ່ຫຼາຍ. ເຮົາຍັງມີໂອກາດໃຫ້ທານ, ຮັກສາສິນ, ຈະເລີນພາວະນາໄດ້ຢູ່ ແລະ ຍັງພໍມີໂອກາດໄດ້ສ້າງບຸນໃຫ້ຍິ່ງໆຂຶ້ນໄປ. ວິທີເຮັດໃຫ້ເຮືອນເປັນຕາຢູ່. ໜຶ່ງ, ເບິ່ງແຍງເຮືອນຊານໃຫ້ສະອາດ, ເປັນລະບຽບຮຽບຮ້ອຍ, ມີບ່ອນຖ່າຍເທອາກາດໃຫ້ສະດວກ. ສອງ, ເລືອກຊື້ອາຫານ, ເລືອກຄົວກິນໃຫ້ຖືກຫຼັກອະນາໄມ, ເປັນແມ່ເຮືອນກໍໃຫ້ແຕ່ງຢູ່ຄົວກິນເປັນ. ສາມ, ຈູງໃຈຄົນໃນເຮືອນໃຫ້ມີສິນລະທຳ, ມີຄວາມເຄົາລົບເຊິ່ງກັນແລະກັນ ແລະ ມີຄວາມດຸໝັ່ນພາກພຽນ. ໂດຍເລີ່ມຈາກການປັບປຸງຕົນເອງໃຫ້ດີກ່ອນ, ແລ້ວຈຶ່ງຊັກຊວນຄົນອື່ນໃຫ້ປະຕິບັດຕາມ. ສີ່, ເຊີນຊວນກັນໄປວັດຟັງເທດ, ຝຶກສະມາທິຮັກສາສິນເປັນປະຈຳ. ຈັດບ້ານເຮືອນໃຫ້ມີອຸປະກອນເຄື່ອງເສີມທາງດ້ານຈິດໃຈ ເຊັ່ນ ມີໜັງສືທຳມະ, ມີຫ້ອງພະ ຫຼື ຮ້ານບູຊາພະ. ເອົາຮູບພາບ ແລະ ໜັງສືທີ່ບໍ່ສົມຄວນ, ບໍ່ເໝາະສົມອອກຖິ້ມໃຫ້ໝົດ ເຊັ່ນ ຮູບໜັງສືລາມົກເປັນຕົ້ນ. ອານິສົງການຢູ່ໃນຖິ່ນທີ່ເໝາະສົມ. ໜຶ່ງ, ເຮັດໃຫ້ມີຄວາມສຸກກາຍສຸກໃຈເຕັມທີ່. ສອງ, ເຮັດໃຫ້ໄດ້ຮັບຄວາມຈະເລີນກ້າວໜ້າທັງທາງໂລກ ແລະ ທາງທຳ. ສາມ, ເຮັດໃຫ້ມີໂອກາດໄດ້ບຳເພັນບຸນໄດ້ເຕັມທີ່, ບໍ່ວ່າຈະເປັນການໃຫ້ທານ, ຮັກສາສິນ, ຈະເລີນພາວະນາ. ສີ່ ເຮັດໃຫ້ໄດ້ລາບອັນປະເສີດ ຄືໄດ້ສັດທາອັນຍິ່ງໃຫຍ່ໃນພະລັດຕະນະໄຕ. ຫ້າ ເຮັດໃຫ້ຟັງທຳມະອັນປະເສີດ ຄືໄດ້ຟັງຄຳສັ່ງສອນຂອງພະສຳມາສຳພຸດທະເຈົ້າ. ຫົກ ເຮັດໃຫ້ຮູ້ພະສັດທຳ ຄືໄດ້ສຶກສາທຳມະ. ເຈັດ ເຮັດໃຫ້ໄດ້ເຫັນທາງອັນປະເສີດ ຄືໄດ້ເຫັນພະລັດຕະນະໄຕແກ້ວສາມປະການ. ແປດ ເຮັດໃຫ້ໄດ້ການສຶກສາອັນປະເສີດ ຄືໄດ້ສຶກສາສິນ, ສະມາທິ ແລະ ປັນຍາ. ເກົ້າ ໄດ້ບຳລຸງອັນປະເສີດ ຄືໄດ້ທຳການບຳລຸງຊຸກຍູ້ພຸດທະສາສະໜາ. 10 ເຮັດໃຫ້ໄດ້ນຶກເຖິງສິ່ງປະເສີດ ຄືໃຈຜູກພັນຢູ່ກັບພະລັດຕະນະໄຕ. 11 ເຮັດໃຫ້ໄດ້ນິໄສບໍ່ປະໝາດ ໂດຍເບິ່ງເອົາຕົວຢ່າງຈາກຜູ້ປະພຶດປະຕິບັດທຳທັງຫຼາຍ. 12 ເຮັດໃຫ້ໄດ້ທີ່ເພິ່ງອັນສູງສຸດ ຄືພະພຸດ ພະທຳ ແລະ ພະສົງ. 13 ເຮັດໃຫ້ໄດ້ອະລິຍະຊັບ ຄືຊັບຂອງພະອະລິຍະເຈົ້າ ອັນໄດ້ແກ່ຫົນທາງສູ່ພະນິບພານນັ້ນເອງ.